ຜູ້ບ່າວໄທຈຳໄວ້ແລ້ວ. ເຂົາມາບໍ່ ຫຼືບໍ່ມາ? ເອົາເງິນມາຈຳໄວ້ 6 ລ້ານແມ່ນບໍ່? ຕົກລົງເປັນແຟນກັນເລີຍ ເງິນ 6 ລ້ານ. ນ້ອງຍັງຊິເອົາບໍ່ ຜູ້ບ່າວຄົນໃໝ່ບໍ່? ບໍ່ຄິດເລີຍ. ແມ່ນເຈົ້າຕົວະ? ບໍ່ເຄີຍຕົວະ. ບໍ່ເຄີຍຕົວະໃຜບໍ່? ໃຫ້ງວຍເດີ ງວຍເດີ. ກິນນ້ຳ ຮັກແລ້ວຮັກເລີຍ ບໍ່ຫຼາຍໃຈ. ສົມມຸດວ່າອ້າຍເພິ່ນມານີ້ ຄືອາຍຸເຖົ້າແລ້ວເດ້ 60 ປີ ເຈົ້າກໍຮັບໄດ້ບໍ່? ຮັບໄດ້. ອີ່ຫຼີບໍ່ນ້ອງ? ບັດນີ້ຕົກລົງເປັນແຟນກັນກັບລາວແລ້ວ. ເລື່ອງເປັນແຟນ ເປັນແຟນກັນແລ້ວ. ຄ່າດອງເທົ່າໃດເຈົ້າເວົ້ານຳລາວນະ? ເວົ້າແລ້ວບໍ່? ເວົ້າແລ້ວ. ເທົ່າໃດ? 50 ລ້ານ. 50 ລ້ານ. ຄັນລູກເຈົ້າຊິຢູ່ນຳຜົວເຈົ້າ ເຈົ້າບໍ່ໄດ້ຄິດຮອດບໍ່ລູກບໍ່? ຕາມສະບາຍເນາະ ຊິເອົາໄປກັບລູກ ມັນຊິຍາກຂ້າມຝັ່ງໄທເດ້ ເສຍ ນ້ຳຂອງມັນໃຫຍ່ເດ້ ເພື່ອຊິຫາເລກມັນກໍຍາກເດ້ ເວລາກາງຄືນຂາຍເຄື່ອງຂອງເດ້. ຍ້ອນມັກທີ່ສຸດ. ອໍ ເຈົ້າບໍ່ນະບໍ່? ເຈົ້າບໍ່ຕິບໍ່? ເຂົາເຖົ້າບໍ່? ບໍ່ຕິ. ບໍ່ຕິ. ເຈົ້າບໍ່ອາຍຄົນບໍ່? ຢ້ານຜູ້ບ່າວ ຢ້ານຄົນແຖວບ້ານວ່າ ໂອ້ຍ ວຽກເອີຍ ເຈົ້າເອົາຜົວນີ້ ທັງເຖົ້າ ທັງຂີ້ຮ້າຍ ນີ້ເຈົ້າບໍ່ອາຍຄົນບໍ່? ເວລາອ້າຍເພິ່ນຍິ້ມໃສ່ແລ້ວກໍບໍ່ເຫັນແຂ້ວບັດນີ້ ເຈົ້າກໍຍັງຮັບໄດ້ບໍ່? ຮະ? ໄດ້. ຮັບໄດ້ບໍ່? ປ້າ ສະແດງວ່າສາວລາວໃຈເກີນຮ້ອຍ ຮັກ ລັກຂ້າມໂຂງເດີທຸກຄົນ. ເຈົ້າຖາມອາຍຸລາວປະມານຈັກປີເນາະ? 50. ເຈົ້າຈັກປີແລ້ວເຈົ້ານະ? 20 ປາຍປີ. ກໍຄືເວລາເຈົ້າໂທຄຸຍກັບອ້າຍເພິ່ນ ເຈົ້າກໍບອກວ່າເຈົ້າເປັນສາວແມ່ຮ້າງລູກສອງບໍ່? ລາວກໍຮັບໄດ້. ເອົາ ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຍາມແລງທຸກຄົນນະ. ມື້ນີ້ບອມຕາກະມີຂ່າວດີໆທຸກຄົນເອີຍ ໃນໝູ່ບ້ານນີ້ພີ່ນ້ອງຊາວບ້ານແກ້ງອາລ້ອງໄດ້ ກະມີຜູ້ສາວຫຼາຍໆຄົນ ໜຸ່ມໄທຫຼາຍໆຄົນ ເຂົາເຈົ້າກະຊິມັກຫຼາຍພີ່ນ້ອງ ມັກຂໍຈີບ. ອັນນີ້ຄືບອມຕາກະໄດ້ຍິນຂ່າວໆ ເຂົາເວົ້າວ່າສາວເວກມີຜູ້ບ່າວຂອງໄທຂໍເປັນແຟນແລ້ວພີ່ນ້ອງ ແລ້ວກະຂໍໝັ້ນຂໍຈຳໄວ້ທຸກຄົນ. ມື້ນີ້ບອມຕາກະຊິເດີນທາງໄປຢ້ຽມໄປຢາມນ້ອງສາວເພິ່ນ ດົນແລ້ວບອມຕາກະບໍ່ໄດ້ເດີນທາງໄປຢ້ຽມໄປຢາມນ້ອງ. ອັນນີ້ຄືບັນຍາກາດຍາມແລງ ສ່ວນຫຼາຍເຂົາເຈົ້າກະມາປ່ອຍງົວຕາມບ້ານຕາມເຮືອນຕາມໝູ່ບ້ານເລີຍທຸກຄົນ ບໍ່. ອັນນີ້ເປັນບ້ານນ້ອງນະພີ່ນ້ອງ ນີ້ບ້ານນ້ອງ ກໍຄືທາງຫຼັງຂອງບອມຕານີ້ທຸກຄົນ. ມື້ນີ້ເຮົາມາກັບທີມງານເຮົາສາມຄົນຄືເກົ່າທຸກຄົນເດ້. ຈັ່ງໃດກໍໄປຕິດຕາມຊົມນຳກັນເລີຍພີ່ນ້ອງ ໄປ. ທັກຫາຜູ້ບ່າວບໍ່? ບໍ່ມີ. ປ້າ ຮູ້ຜູ້ບ່າວເລີຍທຸກຄົນ. ສະບາຍດີສາວເວກ. ສະບາຍດີ. ດົນແລ້ວເນາະ ບໍ່ໄດ້ອັບເດດວິຖີຊີວິດນ້ອງເດີທຸກຄົນ. ໃສເຂົາບອກວ່ານ້ອງຊິເອົາຜົວແລ້ວນະ? ຮະ? ຊິເອົາອີ່ຫຼີບໍ່? ອ້າວ ເຂົາບອກວ່າເຈົ້າຊິເອົາຜູ້ບ່າວຝັ່ງໄທ. ມື້ໃດຊິເອົາ? ມື້ໃດຊິແຕ່ງ? ແຕ່ງແນວໃດ? ຮະ? ບໍ່ແມ່ນເຈົ້າບໍ່ ຜູ້ບ່າວຝັ່ງໄທຂໍໝັ້ນມື້ນັ້ນບໍ່? ເຂົາວ່າຜູ້ບ່າວຝັ່ງໄທໝັ້ນແລ້ວ 10 ລ້ານກີບ. 10 ລ້ານ 10 ລ້ານ. ເທົ່າໃດຜູ້ບ່າວຝັ່ງໄທໝັ້ນເຈົ້າ? 6 ລ້ານ. 6 ລ້ານ. ໂອ້ ສະແດງວ່າມີແຟນແລ້ວອັນນີ້ນະ. ເອົາ ທຸກຄົນ ກໍຄືບອມຕາມາຮອບນີ້ ກໍຄືມີຂ່າວດີໆເດີພີ່ນ້ອງເອີຍ. ຜູ້ບ່າວຝັ່ງໄທໝັ້ນຈອງແລ້ວເດີ 6 ລ້ານກີບນະ ປະມານ 10,000 ບາດເດີທຸກຄົນ. ເຈົ້າຊິໄປໃສຕອນນີ້? ເຈົ້າຄືຊິອອກຈາກເຮືອນ? ເຈົ້າຊິໄປໃສຕອນນີ້? ໄປຫາຫອຍ. ຫອຍຫຍັງໄດ້ຫຼາຍທີ່ສຸດ? ຮະ? ຫອຍຈູບບໍ່? ກະມາຕະເຣຍ ຫອຍກັບກີ່. ໂອ້ ປົກກະຕິນ້ອງໄປຫາຫອຍນີ້ ນ້ອງຂາຍບໍ່ ຫຼືວ່າກິນເອງ? ກິນເອງ. ກິນເອງເນາະ ບໍ່ມີອາຫານເນາະ. ສະແດງວ່າເຮືອນເຈົ້າຈຸດນີ້ມີສັນຍານ. ໂອ້ ທຸກຄົນ ຖ້າຜູ້ໃດຢາກແຊັດຫາກັບນ້ອງນີ້ ສັນຍານໂທລະສັບມັນກະຊິຍາກເດີທຸກຄົນເອີຍ. ເຮືອນນ້ອງກໍຕ້ອງເອົາໄວ້ຈຸດນີ້ມີສັນຍານເດີພີ່ນ້ອງ. ເອົາ ມື້ນີ້ໄດ້ພໍ້ນ້ອງ ມີຂ່າວດີໆ. ມື້ໃດຊິແຕ່ງນະ? ຍັງບໍ່ຮູ້. ຜູ້ບ່າວຝັ່ງໄທບໍ່ມັກ. ບໍ່ມັກເຈົ້າ. ໂອ້ ເອົາ ປ້າ ຊົງເສື້ອປຽກໝົດ. ເຈົ້າໄປໃສຄືຊົງເສື້ອປຽກໝົດນະ? ເອົາ ຕອນນີ້ກໍຄືນ້ອງກໍຊິລົງຢູ່ຕາລ່າງກ່ອນເດີທຸກຄົນ. ມື້ນີ້ນ້ອງກໍຄືຄາວຽກເອົາຫຼານເພິ່ນເດ້. ຫຼານບໍ່ນີ້ບໍ່? ກ່ອນ ກ່ອນໄໝ? ໂອ້ ລູກສາວແມ່ນຫຼານເດີພີ່ນ້ອງ. ເພິ່ນຊາວເວກເດີທຸກຄົນ. ສະບາຍດີຊາວເວກ. ສະບາຍດີ. ເຮັດຫຍັງຢູ່ເຈົ້ານະ? ຫຶ? ເຮັດຫຍັງ? ບໍ່ໄດ້ເຮັດຫຍັງ. ນັ່ງຖ້າລໍສາຍຜູ້ບ່າວ. ຜູ້ບ່າວໂທມາບໍ່? ມີຢູ່ບໍ່ FC ໂທຫານະ? ຜູ້ບ່າວໂທຫາມີຢູ່ບໍ່? ບໍ່ມີ. ຫຼັງຈາກຂ້ອຍມາຫາກ່ອນນັ້ນ ຜູ້ໃຫຍ່ໃຈບຸນຝາກເງິນມາໃຫ້ເຈົ້າໄປໂຮງໝໍ ເຈົ້າໄປກວດແລ້ວເປັນພະຍາດຫຍັງ? ກະເພາະ. ເປັນກະເພາະ ກະເພາະໃຫຍ່. ບໍ່ເປັນອະໄລ ໄດ້ຢາມາກິນແລ້ວລຽບຮ້ອຍ. ກິນແລ້ວ. ດີບາດນີ້ ຫຼືວ່າຍັງ? ດີຄັກ. ນ້ຳໜັກຂຶ້ນຈັກໂລບາດນີ້? ຍັງບໍ່ທັນໄດ້ຕິດເບິ່ງບໍ່? ເຈົ້າຮ່າງກາຍເຈົ້າໄຄແດ່ໄດ໋ ມາມື້ນີ້ໄດ໋ ມີສີມີສັນໄດ໋ ໜ້າກະກ້ຽງຂາວງາມກວ່າມື້ນັ້ນ. ມື້ນັ້ນກະງາມຢູ່ ຫາກແຕ່ວ່າບໍ່ຊ່ຳມື້ນີ້ ມື້ນີ້ງາມກວ່າ. ຫາຍເຈັບຫາຍປ່ວຍແລ້ວເດ້ບາດນີ້ເດ້. ໄປໄຮ່ໄປສວນຄູ່ມື້ໄດ້ຫາກັນເນາະ ຕອນນັ້ນກະ ຕອນນີ້ແລ້ວແມ່ນບໍ່? ແລ້ວແລ້ວບໍ່ ເຮັດໄຮ່ເຮັດສວນ? ຍັງບໍ່ແລ້ວຢູ່. ຜູ້ບ່າວຈັກຄົນໄປຊ່ອຍເຈົ້າ? ບໍ່ມີຜູ້ບ່າວ. ບໍ່ມີ. ອີ່ຫຼີບໍ່ ເຂົາເວົ້າວ່າເຈົ້າຊິໄປໄທນະ? ເຈົ້າຊິໄປເຮັດງານຢູ່ໄທ? ບໍ່ໄປເຮັດ. ເຂົາເວົ້າຢູ່ທາງນັ້ນນະ. ເຂົາວ່າເຈົ້າກຳລັງແລ່ນບັດຊິໄປໄທ ບໍ່ແມ່ນບໍ່? ບໍ່ໄດ້ໄປ. ເວົ້າອີ່ຫຼີໃດ໋. ນັ້ນເຂົາ ຊາວຈັງກໍເວົ້າວານນີ້ວ່າຊາວເວກຊິໄປທຳງານ ໄປໄທ ກຳລັງແລ່ນພາສປອດ. ຊາວຈັງຂີ້ຕົວະ. ຊາວຈັງຂີ້ຕົວະ. ຊາວຈັງເວົ້າວ່າຊາວເວກຊິໄປຫາຜູ້ບ່າວຢູ່ໄທ. ມີຜູ້ບ່າວ ມີຜູ້ບ່າວຢາກໃຫ້ໄປວ່າ. ມີບໍ່ ຫຼືບໍ່ມີ ດຽວນີ້ນະ ເວົ້າຈະດີ. ຜູ້ບ່າວ ຜູ້ບ່າວຝັ່ງໄທ. ຜູ້ບ່າວຝັ່ງໄທໃຫ້ໄປ ເຈົ້າກໍແລ່ນບັດຊິໄປວ່າ. ມີແລ້ວເດ້ ເຈົ້າບໍ່ຮູ້. ຈັກແລ້ວ ບອກໄດ້ ເຂົາໄປໝັ້ນແລ້ວໄດ້ 6 ລ້ານ. ໄດ້ຍິນຊາວຈັງເວົ້າ ຊິໄປແມ່ນບໍ່? ມື້ໃດຊິໄປນະ ບອກຂ້ອຍເດີ ຂ້ອຍຢາກມີແນວຝາກໃຫ້ເຈົ້າຊື້ໃຫ້ ເຈົ້າໄປໄທແຫຼະ. ໃຫ້ເຈົ້າຊື້ໃຫ້ມົດແດງ. ຂ້ອຍຈະໄດ້ນ້ຳຂອງ ຂ້ອຍຈະໄດ້ນ້ຳຂອງ ວ່າຈະມາຖືນ້ຳຂອງມາຂ້ອຍເດີ ມາປ່ອຍໃສ່ເຊລະນອງນີ້ ໃຫ້ມັນເປັນນ້ຳຂອງ ນ້ຳເຊລະນອງນີ້ ບໍ່ເອີ້ນແລ້ວນ້ຳເຊ ມັນເອີ້ນນ້ຳຂອງ. ຕົກລົງວ່າຊິໄປຫຼືບໍ່ໄປ ຊາວເວກ? ຕົກລົງວ່າຊິໄປຫຼືບໍ່ໄປ ໄປໄທນະ? ບໍ່ຮູ້ຈັກ. ໄດ້ແລ້ວຫຼືຍັງບັດນະ? ແລ່ນແລ້ວຫຼືບໍ່ ຫຼືຍັງ? ບໍ່ໄດ້ເຮັດເລີຍ. ຂອງຊາວຈັງວ່າບັດລາວແລ່ນຊິແລ້ວແຫຼະ ຕະເບີເນາະ. ເຮັດບໍ່ເປັນເນາະ ບໍ່ໄດ້ແລ່ນເລີຍ. ມີແຕ່ແລ່ນສຳມະໂນຄົວຊື່ໆ. ອໍ ແຕ່ກີ້ກໍຄືຊື່ຂອງນ້ອງຢູ່ພຸ້ນ ຢູ່ບ້ານໂລະພຸ້ນ. ອໍ ຕອນນີ້ກໍຄືນ້ອງກໍຊິຈອດເອົາເຂົ້າຮອດເຮືອນອີ່ພໍ່ອີ່ແມ່. ສະແດງວ່າຈະເປັນເຈົ້າຖິ່ນທາງບ້ານແກ້ງອາລ່ອງນີ້ເນາະ. ແຕ່ກີ້ກໍຄືນ້ອງຢູ່ບ້ານໂລະເດີທຸກຄົນ. ແຕ່ມາມື້ນີ້ກໍມີຂ່າວດີໆ ນ້ອງວ່າມີຜູ້ບ່າວໝັ້ນແລ້ວເດີ ຂ້ອຍອາຍ. ມາຮອບໜ້າບໍ່ຕ້ອງວຸ້ນກັບນ້ອງແລ້ວເດີ. ອີ່ຫຼີບໍ່? 6 ລ້ານກີບ ນ້ອງວ່າ. ຜູ້ບ່າວໝັ້ນອີ່ຫຼີບໍ່? ຜູ້ບ່າວໝັ້ນອີ່ຫຼີບໍ່ເຈົ້ານະ? ແລ້ວວ່າບໍ່ຮູ້ພາສາລາວ. ບໍ່ຮູ້. ເຂົາວ່າຜູ້ບ່າວໝັ້ນ ບ່າວບຸນຕາວ່າເຈົ້າຊິເອົາຜົວ ເຂົາເອົາເງິນມາຈຳໄວ້ 6 ລ້ານແມ່ນບໍ່? ນີ້ຊິເອົາຜົວອີ່ຫຼີ. ລາວບໍ່ໄດ້ຂີ້ຕົວະ ລາວບອກອີ່ຫຼີເດ້. ຄົນໄທຫຼືຄົນລາວ? ຄົນໄທ. ຜູ້ບ່າວໄທຈຳໄວ້ແລ້ວ. ເຂົາມາບໍ່ ຫຼືບໍ່ມາ? ບໍ່ເຄີຍເຫັນຈັກເທື່ອ. ເຂົາບໍ່ໄດ້ມາ. ບໍ່ເຄີຍເຫັນເລີຍ. ແລ້ວກໍຝາກເງິນໃຫ້ເຈົ້າ. ອັນນີ້ແຫຼະ ຕົກລົງເປັນແຟນກັນເລີຍ. ເງິນ 6 ລ້ານ. ບັດມາແຕ່ງເດ້ ເວົ້າໄວ້ແລ້ວບໍ່ຄ່າດອງ? ມື້ໃດລາວຊິມາຫານະຊະ? ລາວຊິມາຫາເຈົ້າ. ສົມມຸດວ່າຄັນເຈົ້າເປັນແຟນກັບລາວ ແລ້ວລາວໃຫ້ຈຳໝັ້ນແລ້ວເງິນ 6 ລ້ານ ສົມມຸດວ່າຄັນມີຜູ້ບ່າວຢາກມາຫານ້ອງ ນ້ອງຍັງຊິເອົາບໍ່ຜູ້ບ່າວຄົນໃໝ່ບໍ່? ບໍ່ຄິດເລີຍ. ແມ່ນເຈົ້າຕົວະ? ບໍ່ເຄີຍຕົວະ. ບໍ່ເຄີຍຕົວະໃຜບໍ່? ໃຫ້ງວຍເດີ ງວຍເດີ. ກິນນ້ຳສາບານ ກິນບໍ່? ກິນນ້ຳສາບານບໍ່? ບໍ່ກ້າ ສະແດງວ່າ ຮັກແລ້ວຮັກເລີຍ. ສະແດງວ່າບໍ່ແມ່ນ. ຮັກແລ້ວຮັກເລີຍ. ບໍ່ຫຼາຍໃຈ. ສົມມຸດວ່າອ້າຍເພິ່ນມານີ້ຄືອາຍຸເຖົ້າແລ້ວໃດ໋ 60 ປີ ເຈົ້າກໍຮັບໄດ້ບໍ່? ຮັບໄດ້. ອີ່ຫຼີບໍ່ນ້ອງ? ອໍ ສະແດງວ່ານ້ອງກໍເຄີຍລົມກັບອ້າຍເພິ່ນຕະຫຼອດເລີຍບໍ່? ເຈົ້າເຄີຍໂທຫາກັນຫຼືບໍ່? ອໍ ສະແດງວ່າຊ່ວງນີ້ຕື່ມໄດ້ເປັນເດືອນແລ້ວເນາະເຈົ້າເນາະ. ບໍ່ຕື່ມເປັນເດືອນເລີຍ. ເງິນບໍ່ຂາດດອກລະ ເງິນ 6 ລ້ານບໍ່ທັນໄດ້ໄປດອກ ຍັງຢູ່ດອກປະມານ 5 ລ້ານ. ໝົດເລີຍເດ້ເນາະ ຊື້ເຂົ້າ. ເອົາໄປເຮັດຫຍັງ? ແຕ່ເດືອນ 4 ເດືອນ 5 ໂນນ ໄປ ແຕ່ກັນໂນນ 6 ລ້ານ ກໍຈະບາດເຈີໂນນແຫຼະ ມັນແຍ່. ລາວໃຫ້ອີກເທົ່າໃດອີກ? ແຕ່ກໍຕາ 1,300,000 ກໍຍັງໄດ້ເງິນກີ 345,000 ຕາຫາກີ 900,000 ແນ່ນອນ. ວິດ 6 ລ້ານແລ້ວນະ ໃຫ້ເລີຍ. ສະແດງວ່າເຈົ້າໂຊກດີເລີຍ. ບັດນີ້ຕົກລົງເປັນແຟນກັນກັບລາວແລ້ວ ເຈົ້າຊິໄປຫາລາວ ຫຼືລາວຊິມາຫາເຈົ້າ? ເອົາ ສົມມຸດວ່າຄັນລາວຊິມັກເຈົ້າແທ້ເດີນີ້ເດີ ເຈົ້າຊິຢູ່ບ້ານເຮົາ ຫຼືວ່າໄປຢູ່ໄທເລີຍ? ບໍ່ຮູ້ຈັກ. ບໍ່ຮູ້ບໍ່? ອໍ ອັນນີ້ຍັງຄ່ອຍຄິດກ່ອນເນາະ. ອໍ ແຕ່ເລື່ອງເປັນແຟນ ເປັນແຟນກັນແລ້ວ. ເປັນແຕ່ຍັງບໍ່ເຫັນໜ້າ. ດຽວນີ້ຖາມວ່າສາວເວກນີ້ຊິໄປຫາລາວກ່ອນບໍ່ ຫຼືວ່າລາວຊິມາຫາເຈົ້າ? ຊິເຫັນໜ້າກັນນີ້ຊິເຮັດແນວໃດ? ຫຼືວ່າຊິຢູ່ແບບນີ້ເລີຍບໍ່? ມັນຕ້ອງມີຜູ້ໃດຜູ້ໜຶ່ງໄປຫາກັນແຫຼະ. ຄັນລາວບໍ່ມາຫາເຈົ້າ ເຈົ້າຕ້ອງໄປຫາລາວນັ້ນແຫຼະ. ຂ້ອຍຖາມ ເປັນຫຍັງລາວ ໃຜຊິໄປຫາຜູ້ໃດກ່ອນ? ລາວຄາວຽກ ຫຼືວ່າຈັ່ງໃດ? ລາວບອກວ່າເກັບໄປບໍ່ມີຕັງເງິນ. ບໍ່ມີຕັງ ບໍ່ມີເງິນ. ລາວບໍ່ມີເງິນ. ເງິນແຕ່ບໍ່ພຽງພໍ. ເງິນບໍ່ພຽງພໍເນາະ ຄືຊິຂ້າມລາວເນາະ. ອໍ ຄ່າດອງເທົ່າໃດເຈົ້າເວົ້ານຳລາວນະ? ເວົ້າແລ້ວບໍ່? ເວົ້າແລ້ວ. ເທົ່າໃດ? 50 ລ້ານ. 50 ລ້ານ. ອໍ ລາວຕົກລົງບໍ່? ລາວວ່າຮັບໄດ້ຢູ່ 50 ລ້ານ. ຮັບໄດ້ ແຕ່ເຮັດວຽກກ່ອນ. ລາວເວົ້ານະ. ໂອ້ ມີງົວມີຫຍັງບໍ່ເຈົ້າເວົ້າ ຫຼືວ່າເອົາ 50 ລ້ານແລ້ວພໍເລີຍ? ຈັກແຫຼະ. ຈັກແຫຼະ. ສະເພາະຄ່າດອງເນາະ 50 ລ້ານເນາະ ເລື່ອງຄ່າຮີດຄອງຫຍັງເດີທຸກຄົນ. ເອົາ ກໍຄືເຮົາມາຮອບນີ້ນ້ອງກໍເປີດເຜີຍເປັນຄວາມຈິງເດ້. ນ້ອງບໍ່ໄດ້ປິດບັງ ບໍ່ຄືແຕ່ກີ້ ໂອ້ຍ ມີຜູ້ບ່າວແລ້ວວ່າບໍ່ມີ ບໍ່ໄດ້ເລີຍ ບໍ່ໄດ້ແຕ່ກີ້ນະ. ສະແດງວ່າຊຸມື້ນີ້ໃຜຕ້ອງບໍ່ໄດ້ແລ້ວ ໜຸ່ມໄທຈັບຈອງແລ້ວແມ່ນບໍ່ເຈົ້ານະ? ຫຍັບອອກ ຫຍັບອອກ ບ່າວແກ້ວຫຍັບອອກ ບໍ່ຕ້ອງຢູ່ໃກ້ໆເດ້. ຫຍັບອອກນະ. ອັນນີ້ຄືສາວເວກ ມີໜຸ່ມໄທມາຈັບຈອງເລີຍເດີທຸກຄົນເດີ. ຄັນໃຜຈະຈີບສາວເວກ ຖືວ່າຕ້ອງກະເປົາໜັກກວ່າຜູ້ກ່ອນ ບາງເທື່ອສາວເວກປ່ຽນໃຈ. ບໍ່ ສາວເວກນີ້ ຖ້າລາວຮັກ ລາວຮັກອີ່ຫຼີຫຼໍເດ້ ລາວບໍ່ເຄີຍຫຼາຍໃຈ. ສ່ວນຫຼາຍນີ້ມີແຕ່ຄົນຕົວະເນາະ ຮັກໃຜເນາະ. ເອົ້າ ບໍ່ແມ່ນເຈົ້າຕົວະຜູ້ບ່າວບໍ່ ຫຼືວ່າຜູ້ບ່າວເຄີຍຕົວະເຈົ້າ? ຜູ້ບ່າວຕົວະ. ບ່າວຕົວະ. ໂອ້ ຜູ້ບ່າວຕົວະ ຍ້ອນວ່າເຈົ້າຫຼາຍໃຈ ເຈົ້າໄປກັບຄົນອື່ນ. ຄົນຫຼາຍໃຈຕົວະ. ອໍ ຮັກອີ່ຫຼີເນາະ. ອັນນີ້ນີ້ທຸກຄົນ ນ້ອງກໍເວົ້າພາສາບາງກອກເດີພີ່ນ້ອງ ນ້ອງກໍຊິເວົ້າພາສາລາວ ນ້ອງກໍເວົ້າບໍ່ຄ່ອຍເກັ່ງປານໃດ. ຂະນະຕອນນີ້ນ້ອງກໍຊິໄປຫາຫອຍ ຫາຢູ່ຫາກິນກັບລູກສາວເພິ່ນ. ລູກສາວໜຶ່ງບໍ່? ສອງ. ລູກສາວສອງເນາະ. ກໍຄືເວລາເຈົ້າໂທຄຸຍກັບອ້າຍເພິ່ນ ເຈົ້າກໍບອກວ່າເຈົ້າເປັນສາວແມ່ຮ້າງລູກສອງບໍ່? ລາວກໍຮັບໄດ້. ໂອ້ ລູກສາວຂອງນ້ອງກໍຄືອ້າຍເພິ່ນກໍຊິລ້ຽງຊ່ອຍໄດ້ລະວ່າ. ອໍ ສະແດງວ່າລູກຊາຍເຈົ້າ ລູກສາວເຈົ້ານີ້ບໍ່ໄດ້ເມືອນຳແມ່ພໍ່. ເຂົາຢູ່ນຳເຈົ້າໝົດ ລູກສາວເຈົ້ານະ. ອໍ ແຕ່ກີ້ຄືຢູ່ນຳພໍ່ເນາະ ໃຫຍ່ແລ້ວຄືຄິດຮອດອີ່ແມ່ ກໍເລີຍເມືອນຳອີ່ແມ່. ຖາມອີ່ແມ່ເອົາຜົວກໍຄືຄິດຮອດທາງອີ່ພໍ່ອີກບັດນີ້. ເອົ້າ ຄັນລູກເຈົ້າຊິຢູ່ນຳຜົວເຈົ້າ ເຈົ້າບໍ່ໄດ້ຄິດຮອດບໍ່ລູກບໍ່? ໂອ້ ຕາມສະບາຍເນາະ ແລ້ວແຕ່ໃຈລູກຢາກຢູ່ນຳເດີທຸກຄົນ. ຄັນຊິເອົາໄປກັບລູກ ມັນຊິຍາກຂ້າມຝັ່ງໄທເດ້ ອັນນ່າ ນ້ຳຂອງມັນໃຫຍ່ເດ້ ເພື່ອຊິຫາເລກມັນກໍຍາກເດ້ ເວລາກາງຄືນຂາຍເຄື່ອງຂອງເດ້. ກິນເຂົ້າກິນນ້ຳແລ້ວບໍ່ ອ້າຍມາຮອບນີ້ນະ? ກິນແລ້ວ. ໄດ້ອາຫານຫຍັງມາ? ຫອຍ. ຫອຍ. ໂອ້ ສະເພາະງາມເນາະ. ສະເພາະເຈົ້າມັກໄປຫາຫອຍກັບກີ່ ເພິ່ນວ່າ ຈັກຫອຍຫຍັງຂ້ອຍບໍ່ຮູ້ເດ້ ຫອຍກັບກີ່ເຂົາເວົ້າ. ຄັນຫອຍຈູບນີ້ແລ້ວເລີຍ ເພິ່ນວ່າ ເມືອບໍ່ໄຫວ. ຢູ່ເຮືອນເຈົ້າຕອນນີ້ເຂົາເຈົ້າໄປໃສໝົດນ້ອງ? ໄປຢູ່ສວນ. ຢູ່ສວນ. ອີ່ແມ່ເຈົ້າເດ? ໄປສວນມັນ. ເອົ້າ ສວນແລ້ວ ສວນເຈົ້າທາງໃດ ສວນເຈົ້ານະ? ສວນ. ໂດຍ ຂ້ອຍເຫັນອີ່ແມ່ເຈົ້າພຸ້ນເດ້ ເຂົ້າເມືອງເດ້. ເຂົ້າເມືອງ. ເຂົາໄປເຮັດຫຍັງ? ໄປສັກ. ໄປສັກຜູ້ໃດ? ສັກແມ່ຂ້ອຍ. ແມ່ເຈົ້າບໍ່ສະບາຍບໍ່ນ້ອງ? ໃຊ່ ເຈົ້າເວົ້າແລ້ວລະຊວນນະ. ໄປສັກ ກິນເຂົ້າບໍ່ແຊບ. ເປັນຈັ່ງໃດແມ່ເຈົ້າທີ່ຕາບໍ່ເຫັນຮຸ່ງຕອນນີ້ ໄຄໆບໍ່? ຍັງເຫັນຢູ່ບໍ່? ມັນຍັງຄືເກົ່າ? ເຈົ້າມາແລ້ວ. ເຫັນແຕ່ບໍ່ແຈ້ງ. ບໍ່ແຈ້ງເນາະ. ເພາະວ່າ FC ຫຼາຍໆຄົນກໍຄິດຮອດເຈົ້າຫຼາຍເດ້. ແຕ່ກໍດີ ອ້າຍມາຮອບນີ້ເຈົ້າກໍບໍ່ໄດ້ປິດບັງຄວາມລັບ ບອກເປີດເຜີຍໃຫ້ FC ໄດ້ຮັບຮູ້ນຳກັນ. ຄັນນ້ອງຊິສ້າງຄອບຄົວກໍຄືບອກທີມງານເຮົາ ເຮົາກໍຊິຂາຍໄກ່ໃສ່ເບິດເຊີນເດີ. ສະແດງວ່າສາວເວກນີ້ແປວ່າເປັນວ່າບໍ່ວ່າງແລ້ວດຽວນີ້ເນາະ ໃຈບໍ່ວ່າງແລ້ວ. ບໍ່ວ່າງແລ້ວ. ມີໜຸ່ມໄທຈັບຈອງແລ້ວຮຽບຮ້ອຍ. ຄັນຜູ້ໃດຢາກໄປຫຼິ້ນ ສາວຫວຽດຊ່ວງນີ້ບໍ່ຕ້ອງໂທ ບໍ່ຕ້ອງຖ່າຍຄລິບ ໄປແບບຫຼັກໆໄດ້ຢູ່. ສະແດງວ່າບ້ານເຮົານີ້ຊິມີສອງຄົນແຫຼະ ຜູ້ບ່າວມັນນີ້ມີສອງແຫຼະ ສາວພາຜູ້ໜຶ່ງ ສອງ ແມ່ນ ສາວພາຄືຫຼານບ່າວບຸນຕາ. 10 ລ້ານ ເຂົາໄດ້ຫຼາຍກວ່າເຈົ້າໄດ໋ ລາວໄດ້ 10 ລ້ານນະ. ຜູ້ບ່າວຝາກເງິນໃຫ້ເລື້ອຍໆ ບໍ່ລາວນະ. ມາຖືລະອັນເບິ່ງຍ້ອນຂ້ອຍຖ່າຍ. ສາວພາລາວມັກອີ່ຫຼີເດ້. ເຈົ້ານີ້ຂ້ອຍຢ້ານເຈົ້າບໍ່ມັກ ເວລາອ້າຍເພິ່ນມານີ້ ມັກເນາະ. ເພາະວ່າເຈົ້າກໍເຄີຍເອົາເດ້ ຜູ້ບ່າວໄວລຸ້ນກໍເຄີຍເອົາ ເຈົ້າຕ້ອງເລືອກຄົນທີ່ອາຍຸໃຫຍ່ໆ ເຂົາຮັກເຂົາແພງນີ້ນ້ອງເອີຍ. ຍ້ອນມັກແຕ່ສັດມັກ. ອໍ ເຈົ້າບໍ່ອັນນັ້ນບໍ່? ເຈົ້າບໍ່ຕິບໍ່? ເຂົາເຖົ້າບໍ່? ບໍ່ຕິ. ບໍ່ຕິ. ເຈົ້າບໍ່ອາຍຄົນບໍ່? ຢ້ານຜູ້ບ່າວ ຢ້ານຄົນແຖວບ້ານວ່າ ໂອ້ຍ ວຽກເອີຍ ເຈົ້າເອົາຜົວນີ້ ທັງເຖົ້າທັງຂີ້ຮ້າຍ ນີ້ເຈົ້າບໍ່ອາຍຄົນບໍ່? ບໍ່ອາຍເນາະ. ບໍ່ອາຍແລ້ວເນາະ. ແນວໃດກໍຮັບໄດ້. ຄັນຊິເອົາບ່າວບຸນຕາຫົວໂລ້ນ ອາຍຄົນແລ້ວເນາະ. ສະແດງວ່າສາວວຽກເວົ້າຮັບໄດ້ເດີທຸກຄົນເດີ. ອ້າຍເພິ່ນກໍຫຼໍ່ບໍ່? ໃນໃຈເຈົ້າຫຼໍ່ບໍ່? ຫຼໍ່ເນາະ ຫຼໍ່ສຳລັບໃນໃຈເຈົ້າເນາະ. ສະແດງວ່າທີໜຶ່ງໃນໃຈ. ເອົາ ທຸກຄົນ ສາວວຽກເວົ້າເອົາໃຜມາປ່ຽນກໍບໍ່ເອົາແລ້ວບາດນີ້ນະ ຄືຜູ້ດຽວນັ້ນແລ້ວ. ສ່ຳບ່າວບຸນຕາເອົາບໍ່? ລາວບໍ່ເອົາແລ້ວ. ບໍ່ເອົາເນາະ. ເຖົ້າແລ້ວ. ນ້ອງເວົ້າວ່າຮັບໄດ້ ຮັບໄດ້. ເວລານ້ອງລົມຄຸຍກັນນີ້ ນ້ອງໂທວິດີໂອບໍ່? ເຫັນໜ້າກັນບໍ່ເວລາໂທ? ເຫັນໜ້າກັນ. ເຫັນໜ້າກັນ ເຫັນໝົດທຸກສິ່ງທຸກຢ່າງ. ນ້ອງກໍຄືສັງເກດໝົດບໍ່? ແຂ້ວ ບາງທີກໍແຂ້ວຫຼົ່ນກໍມີເດ້ ຍັງມີເຫຼັ້ມດຽວກໍມີເດ້ນ້ອງເອີຍ. ນ້ອງບໍ່ສັງເກດເດ້. ສົມມຸດວ່າຄັນຖ້າອ້າຍເພິ່ນມາແລ້ວ ເວລາອ້າຍເພິ່ນຍິ້ມໃສ່ແລ້ວກໍບໍ່ເຫັນແຂ້ວ ບັດນີ້ເຈົ້າກໍຍັງຮັບໄດ້ບໍ່? ຮະ? ຮັບໄດ້. ຮັບໄດ້ບໍ່? ປ້າ ສະແດງວ່າສາວລາວໃຈເກີນຮ້ອຍ ຮັກ ລັກຂ້າມໂຂງເດີທຸກຄົນ ຮັກຈິງອີ່ຫຼີເດີພີ່ນ້ອງ. ນ້ອງບໍ່ເຄີຍຕົວະ ກໍຄືຊຸດກ່ອນໆ ບ່າວບຸນຕາມາຢ້ຽມມາຢາມ ນ້ອງມີແຕ່ຕົວະ ຖ່າຍມື້ໃດນ້ອງວ່າບໍ່ມີຜູ້ບ່າວ ສຸດທ້າຍກໍເຫັນຜູ້ບ່າວແຊັດມາເກລັງ ເກລັງ ເກລັງ. ໂອ້ຍ ພີ່ນ້ອງ. ສາວວຽກ ຜູ້ບ່າວເຈົ້າກັບຜູ້ບ່າວສາວພາໃຜເຖົ້າ? ເຖົ້າ ຜູ້ບ່າວສາວພາ. ຜູ້ບ່າວສາວພາເຖົ້າກວ່າ. ຂ້ອຍໄດ້ຍິນເຂົາເວົ້າວ່າແຂ້ວກໍບໍ່ມີ ກິນເຂົ້າກໍບໍ່ໄດ້ເນາະ ເວົ້າໄປຕາມ ແມ່ນ ເຮົາໄປສຳພາດມື້ນັ້ນນະ ແຕ່ຜູ້ບ່າວເຈົ້າຍັງຫຼໍ່ກວ່າເນາະ. ບໍ່ຫຼໍ່. ສະແດງວ່າເຈົ້ານີ້ໄປເມືອງໄປຫຍັງກໍບໍ່ອາຍໃຜແລ້ວເນາະ ຄວງກໍໄດ້ເສີຍ ສະບາຍ. ເຈົ້າຖາມອາຍຸລາວປະມານຈັກປີເນາະ? ປະມານ 50. 50 ໂອ້ ຍັງໜຸ່ມຢູ່ເດ້. ເຈົ້າຈັກປີກໍເຈົ້ານະ? ຫຶ? ເຈົ້າຈັກປີແລ້ວເຈົ້ານະ? 20 ປາຍປີ. 20 ປາຍເຈົ້ານະ. ປາຍເທົ່າໃດ? ຫ່າງກັນປະມານ 30 ເນາະ. 22 ປີ. ອໍ ປະມານນະ ປະມານ 22 ປີ ບໍ່ຮອດດອກ 25 ປີເຈົ້າ. ຕ້ອງຄອຍເປັນຜູ້ບ່າວ ເຈົ້າຍັງນ້ອຍສ່ຳລູກເຈົ້າຫັ້ນ. ຄັນເອົາກັນແລ້ວເຈົ້າຊິເອີ້ນລາວພໍ່ບໍ່? ເອີ້ນແນວໃດ? ເອີ້ນອ້າຍແຫຼະເນາະ. ເອີ້ນອ້າຍໃສ່ ມ.1 ໃນເວລາຄິດຮອດເດີ. ເຫັນບໍ່? ເພງນະວ່າເອີ້ນອ້າຍໃສ່ ມ.1 ແຕ່ລະມື້ໂທຫາກັນຄູ່ມື້ບໍ່? ສ່ວນຫຼາຍເຈົ້າໂທໄປ ຫຼືລາວໂທມາ? ຖ້າລາວບໍ່ໂທ ກໍໄປໜູໂທ ຊິເກີຍຕາມມັນໄທ. ໂອ້ ໜູເລີຍ. ເອົ້າ ເຈົ້າຊິເວົ້າ ເລີ່ມເວົ້າໄທແລ້ວ ລືມແລ້ວ. ກຳລັງຫັດເວົ້າໄທເດີ ເວົ້າໂລດນະ ບໍ່ເປັນຫຍັງ. ເຄີຍມີໄປໜູ ໜູເອີຍ. ດີແລ້ວ ດີແລ້ວ ນ້ອງກຳລັງເວົ້າເປັນພາສາໄທແລ້ວທຸກຄົນ. ເຈົ້າໜ້າທີ່ກໍລັບໄດ້ໜູໄດ໋ ຢ້ານບໍ່? ໂອ້ ກຳລັງຮຽນເວົ້າພາສາໄທດຽວນີ້ເນາະ ໄດ້ຈັກຄຳແລ້ວ? ຂ້ອຍມັກເຈົ້າ ວ່າແນວໃດພາສາໄທ? ເຈົ້າກໍບອກເລີຍ ຄືບຶນເມີຍ ຂ້ອຍມັກເຈົ້າ. ເອົ້າ ມັນຍາວເວີຍ ເບິ່ງ. ສະບາຍດີສາວເອກ. ສະບາຍດີ. ຄິດວ່າບໍ່ສະບາຍດີ. ມາ ນ້ອງສາວເອກ ກໍຄືເຮົາມາມື້ນີ້ສາມຄົນ ນ້ອງວ່າບໍ່ຫຼາຍໃຈ. ສົມມຸດວ່າຜູ້ບ່າວມາສາມຄົນ ຄືອ້າຍສາມຄົນນີ້ ນ້ອງຊິເລືອກຄົນໃດໃນໃຈເຈົ້າ? ອັນນີ້ແມ່ນອ້າຍສົມມຸດເດີ. ເລືອກເບິດບໍ່? ຮະ? ຊິເລືອກເບິດ? ເລືອກເບິດ. ຫຼືວ່າເຈົ້າຊິເລືອກຄົນດຽວ? ນີ້ ເຫັນບໍ່? ລະວັງໄດ໋ ອັນນີ້ແຫຼະ ຂ້ອຍບໍ່ເຊື່ອໃຈເຈົ້າ. ເຈົ້າວ່າຮັກຈິງ ຮັກຈິງຮັກແທ້ຄົນໄທ ເຈົ້າຕ້ອງເວົ້າຄົນໃດຄົນໜຶ່ງ ຫຼືວ່າຈະມັກບ່າວແກ້ວ ເຈົ້າກໍເວົ້າມັກບ່າວແກ້ວ. ບໍ່ຕ້ອງຫຼາຍໃຈ ອັນນີ້ຍັງຫຼາຍໃຈນະ ບໍ່ບອກນີ້ເນາະ. ແມ່ນ. ບໍ່ຢາກຕອບກໍຄືຫຼາຍໃຈ. ຫຼາຍໃຈຫຼືວ່າຮັກດຽວໃຈດຽວ? ນີ້ ເຫັນບໍ່? ນີ້ ບອກໂລດ. ມັກບ່າວແກ້ວກໍບອກມັກບ່າວແກ້ວເລີຍ. ຢອກນ້ອງນະທຸກຄົນ ເຮົາກໍຢອກນ້ອງ ເຮົາກໍຕ້ອງຖາມເລື່ອງລາວນ້ອງກ່ອນ. ເປັນຈັ່ງໃດ ຄືວ່າໄດ້ຍິນຂ່າວໆວ່າ ບໍ່ແມ່ນໄດ້ຍິນຂ່າວ ໄດ້ຍິນເຈົ້າວ່າມີຄົນໄທມາໝັ້ນແລ້ວບໍ່? ໝັ້ນແລ້ວ. ແມ່ນບໍ່? 6 ລ້ານກີບ. ແມ່ນບໍ່ສາວເພັງ? ບໍ່ແມ່ນໝັ້ນ ຂໍຈຳເປັນແຟນເນາະ 6 ລ້ານກີບ. ຂໍເປັນແຟນ. ຂໍເປັນແຟນ. ຜູ້ໃດຂໍເປັນແຟນ ເຈົ້າຫຼືວ່າຜູ້ບ່າວ? ນ້ອງກະດັກ. ເອີ ນ້ອງກະດັກ ຄືຜູ້ບ່າວຂໍເປັນແຟນເຈົ້າ 6 ລ້ານກີບ ແມ່ນບໍ່ສາວເພັງ? ຂໍເປັນແຟນ ແຕ່ຖ້າຂ້ອຍລົມກັບຜູ້ບ່າວແຕ່ລາວບໍ່ໃຫ້. ໂອ້ ສະແດງວ່າໃຈດີຢູ່ເນາະ. ແຕ່ເກັບໄວ້ແຕ່ໜູຊະ ແຕ່ຂ້ອຍບໍ່ຢາກລົມກັບຜູ້ບ່າວ. ອໍ ຮັກດຽວໃຈດຽວ. ໂດຍ ກໍຄືອ້າຍໃຫຍ່ເພິ່ນຈາກຝັ່ງໄທ ລາວໃຫ້ເຈົ້າເງິນ ກໍຄືຄັນເຈົ້າຢາກແຊັດຫາຜູ້ບ່າວ ລາວບໍ່ໄດ້ໃຫ້ເນາະ. ກໍຄືເຈົ້າກໍຄື ກໍຄັນຊິເຮັດແຊັດຜູ້ນັ້ນຜູ້ນີ້ກໍຊິຫຼາຍໃຈເນາະ ເຈົ້າກໍເລີຍບໍ່ໄດ້ແຊັດກັບຜູ້ໃດເລີຍຊ່ວງນີ້. ອໍ ຄືຮັກດຽວໃຈດຽວເນາະ. ຮັກດຽວໃຈດຽວ. ສົມມຸດວ່າຄັນປະເພນີບ້ານເຮົາ ເວລາເຮົາເຮັດບຸນກິນງາ ເຮົາກໍຕ້ອງໄປຍື່ນເຫຼົ້າໃຫ້ຊາວບ້ານເດ້ ລາວກໍບໍ່ໃຫ້ບໍ່? ບໍ່ໃຫ້ບໍ່? ໂອ້ ບໍ່ຄືຫຼານສາວບອມຕານີ້ ກໍຄືເວລາເຫັນນ້ອງໄປຍື່ນເບຍໃຫ້ຊາວບ້ານວ່າຜູ້ໃຫຍ່ ກໍຮ້າຍອີກ. ຮ້າຍອີກເນາະ. ຄັນເຫັນເຂົາເຈົ້າຖ່າຍຢູ່ໃນໂທລະສັບ ລົງເຟສບຸກກໍຮ້າຍອີກ. ຮ້າຍອີກ. ອໍ ອັນນັ້ນກໍບໍ່ແມ່ນເຂົາຮັກເຮົາເນາະ ໃນນັ້ນເນາະ. ກໍຄືແບບ ຄັນເຂົາຮັກເຮົານີ້ ເຂົາກໍຕ້ອງເອົາໃຈເຮົາ. ບໍ່ແມ່ນວ່າເຮົາຊິຫຼາຍໃຈ ຄັນເຮົາເຫັນຜູ້ຊາຍອີ່ຫຍັງກໍເຮັດໄປເລີຍ ແລ້ວແຕ່ຜູ້ສາວເຮົາ ກໍຄືຜູ້ສາວເຂົາເຈົ້າກໍຮູ້ຄືກັນເນາະ. ຄັນຊິເຮັດຫຼາຍໃຈ ມັນກໍເພ ມັນກໍພັງໂຕເຮົາເອງນີ້ທຸກຄົນ. ຢູ່ໃສບຸນຕາວ່າເຈົ້າຊິໄປນຳຜູ້ບ່າວຝັ່ງໄທ? ເອົາບຸນຕາຂີ້ຕູ້. ອັນນີ້ ປ່ຽນແຜນນີ້ແລ້ວບໍ່ນີ້? ເວົ້າຫວ່າງກີ້ນີ້ ເຈົ້າເວົ້າກີ້ນີ້ວ່າເຈົ້າຊິໄປ. ແນ່ ບໍ່ ຂ້ອຍບໍ່ໄປ. ອໍ ບໍ່ໄປ. ບໍ່ແມ່ນຂ້ອຍເວົ້າວ່າເຈົ້າຊິໄປ. ສະແດງຂ້ອຍບອກຈັ່ງຊີ້ແລ້ວວ່າເຈົ້າບໍ່ໄປ ເຈົ້າຂີ້ຕົວະລາວແມ່ນບໍ່? ຂ້ອຍຢາກໄປ ແຕ່ລາວບໍ່ຂຶ້ນຢາກໄປທີ່ບ້ານຂ້ອຍເອງ. ອໍ ລາວບໍ່ໄດ້ມາຫາເຈົ້າ ລາວເຄີຍມາຫາແລ້ວຢູ່ເຮືອນເຮົາເລີຍ. ສະແດງວ່າເຈົ້າຕ້ອງໃຫ້ລາວມາຫາກ່ອນ ເຈົ້າຈັ່ງໄປນຳລາວ. ແຕ່ເງິນ 6 ລ້ານເປັນຂອງໝັ້ນຄັກແນ່ເນາະ. ກີ້ນີ້ວ່າບໍ່ແມ່ນຂອງໝັ້ນ ອັນນີ້ບັດເປັນຂອງໝັ້ນ. ແຕ່ວ່າຍັງບໍ່ທັນໄດ້ເຫັນໜ້າເນາະ ເຈົ້າຖ້າໃຫ້ລາວມາກ່ອນເນາະ. ຈັກຂ້ອຍຊິຕິດເຊື່ອຜູ້ໃດລະບັດນີ້. ສາວເວກນີ້ເວົ້າຫຼາຍແນວ ເວົ້າປີ້ນຄວາມຕະຫຼອດບໍ່ໄດ້ເດ້ນາງເອີຍ. ຂອງໝັ້ນແບບ ເວົ້າປີ້ນໄປປີ້ນມາ ຂ້ອຍຈັບເຈົ້າໄດ໋. ອີກ 2 ເດືອນ. ເອີ ຊິບໍ່ດົນເນາະ. ເດືອນຫຍັງ? ອັນນີ້ເດືອນ 6 ເດືອນ 7 ເດືອນ 8 ເດືອນ 8 ລາວມາ. ເອົາ ທຸກຄົນເດີ ຫຼັງຈາກນັ້ນກໍຊິໄດ້ເຫັນໜ້າເຫັນຕາກັນແລ້ວເນາະ. Cai ruai. Kê bai bơn. Kê năm pi wa de, pi wa ma ye yai tu nu hak kê wa. ລາວຊິມາຫາຫຼືບໍ່ສາວເວກ? ບໍ່ຮູ້ຈັກ. ບໍ່ຮູ້. ລາວຕ້ອງມາຫາຢູ່ແລ້ວ. ຕົກລົງເປັນແຟນກັນແລ້ວ ເງິນມາຈຳ ເງິນເປັນຂອງໝັ້ນຄັກແນ່ແລ້ວ. ເອີ ບໍ່ ສາວເວກ ເຂົາເຈົ້າເວົ້າກັນແນວໃດ ເອົາເງິນລາວຝາກມາ 6 ລ້ານເປັນຂອງໝັ້ນຄັກແນ່ນີ້ ຄັນວ່າສົມມຸດວ່າເລີກກັນນີ້ ເຈົ້າໄດ້ສົ່ງຄືນບໍ່? ລາວເວົ້າ ຫຼືວ່າບໍ່ໄດ້ສົ່ງ ລາວປະເລີຍ. ເອີ ຢ່າວ່າເວົ້າກັນວ່າ ຖ້າວ່າເລີກກັນ ເຈົ້າມີຜູ້ບ່າວໃໝ່ແລ້ວ ລາວຂໍຄືນບໍ່ເນາະ? ເຈົ້າເອົາເລີຍ. ເອົາເລີຍບໍ່ ຫຼືວ່າບໍ່ໄດ້ເວົ້າກັນເລີຍ? ມີແຕ່ລາວຂໍເປັນແຟນແລ້ວເຈົ້າກໍຕົກລົງ. ເຖິງວ່າຊາວບ້ານຊິເວົ້າແນວໃດກໍແຕ່ເນາະ ແລ້ວແຕ່ເນາະ. ແນວໃດ? ເອີ ສຸດທ້າຍນະເປັນແຟນກັນ. ແມ່ນຫຍັງ? ນຳໄປຄັບ. ເອົາຕາໄປ. ຄລິບນັ້ນເຈົ້າແມ່ນນຳຄລິບ. Ku ya sangat lah ku ni tentang ku ni. Maman sot ni kon ni. Ku ya jai ta an kon ni. Ku bang rua ai sangat kun wong tantang. Oi. ເອົາ ເອົາ ອັນນີ້ກໍຄືນ້ອງກໍຊິເວົ້າພາສາເມືອງກອງນະທຸກຄົນ. ນ້ອງວ່າເມື່ອຍຫຼາຍເດ້ອ້າຍ ຂ້ອຍຊິນັ່ງ ຕອນນີ້ນ້ອງກໍຊິໄປຫາຫ້ອຍ. ມື້ນີ້ຂໍຂອບໃຈຫຼາຍເດີສາວເວກເດີ ທີ່ໄດ້ຍິນເລື່ອງລາວຂ່າວໆດີໆຈາກໜຸ່ມໄທ ຢາກມາຢ້ຽມມາຢາມ ຢາກຂໍເປັນແຟນກັບນ້ອງ. ມື້ນີ້ນ້ອງກໍບໍ່ໄດ້ປິດຄວາມບັງ ພີ່ນ້ອງ ບໍ່ໄດ້ປິດລຶກລັບ ພີ່ນ້ອງເອີຍ ເປີດເຜີຍໃຫ້ທີມງານເຮົາຮັບຮູ້ນຳກັນ. ບອມຕາກໍດີໃຈຫຼາຍພີ່ນ້ອງ. ສົມມຸດວ່າຄັນຖ້າອ້າຍເພິ່ນມານີ້ ກໍຄືອ້າຍເພິ່ນມາຂໍເລີຍບໍ່ ຫຼືວ່າໃຫ້ມາໝັ້ນ? ຄັນລາວຊິມາຍັງ 2 ເດືອນນະ. ບໍ່ຮູ້ກັນບໍ່? ມີແຕ່ລາວໄປຢ້ຽມໄປຢາມ. ອໍ ຄັນລາວຊິມາກໍຕ້ອງຂີ່ລົດໃຫຍ່ແຫຼະເນາະ. ຄັນລົດ ຄັນຂີ່ລົດຈັກກໍຄືໄປບໍ່ໄດ້ເດ້ບ້ານເຮົາ ຕ້ອງຂີ່ລົດໃຫຍ່ເດີພີ່ນ້ອງເອີຍ. ລົດຈັກມັນກໍຄືມັນໄປໄກເດີທຸກຄົນ. ອັນຊ່າງພອງ ພອງເຕົາ ອັນຊ່າງພອງບໍ່. ໂອ້ ແມ່ນຫຍັງສາວເວກເໝາະຫົວຄວັນທຸກຄົນເອີຍ. ບໍ່ ສາວເວກ ສົມມຸດວ່າອ້າຍເພິ່ນຢາກມາຢ້ຽມມາຢາມ ກໍຄືເຈົ້າກໍບອກໃຫ້ພໍ່ແມ່ຢູ່ເຮືອນຢູ່ຊານເນາະ ລໍຖ້າເນາະ. ຊິເອົາຫຍັງຂອງຝາກຂອງຕ້ອນໃຫ້ອ້າຍເພິ່ນມາ ມີຫວາຍບໍ່? ບໍ່ມີ. ບໍ່ມີແລ້ວ ໝົດແລ້ວຫວາຍເຈົ້ານະ. ແຕ່ບໍ່ມີຫວາຍ ຫວາຍແຕ່ ມີແຕ່ໃຈ. ແຕ່ຊື້ຄົນທີ່ບ້ານ. ໂດຍ ກໍຄືເວລາອ້າຍເພິ່ນກັບເຮົາກໍຕ້ອນຮັບ ມີແຕ່ຫວາຍກັບໜໍ່ໄມ້ເນາະ. ບ້ານເຮົາບໍ່ມີອາຫານຫຍັງຫຼາຍເດ້ທຸກຄົນ. ຕອນນີ້ກໍຄືບ່າວຕາກໍຊິກັບບ້ານກັນເດີທຸກຄົນເດ້. ຖ້າໂອກາດໜ້າເນາະ ເວລານ້ອງກໍຄື ຖ້າເປັນໄປໄດ້ແທ້ ເວລານ້ອງເອົາຜົວບອກທີມງານເຮົາແດ່ເດີນ້ອງເດີ. ຂໍໃຫ້ເຮົາຄວາມຮູ້ກ່ຽວກັບໜຸ່ມລາວ ໜຸ່ມໄທຮັກສາວລາວແບບໃດແດ່ທຸກຄົນ. ມັນເປັນຕາມປະເພນີບ້ານເຮົາ ແບບເຮົາກໍຕ້ອງອະທິບາຍໃຫ້ຮູ້ນຳກັນທຸກຄົນ. ແບບປະເພນີຊົນເຜົ່າມົ້ງກອງນີ້ ເວລາເຮົາແຕ່ງງານ ຫຼືວ່າເຮົາເຮັດງານດອງ ມັນກໍມີຫຼາກຫຼາຍ ມີຖ້ວຍ ມີດາບເດີພີ່ນ້ອງ ມີໝໍ້ເດີທຸກຄົນ. ເວລາເອົາກໍບໍ່ແມ່ນແຕ່ໃຫ້ເງິນຢ່າງດຽວສຳເລັດ ບໍ່ແມ່ນເດີທຸກຄົນເດ້ ມີຫຼາຍແນວເດີພີ່ນ້ອງ. ຄ່າດອງ 50 ລ້ານເນາະ ເນາະສາວເວກເນາະ. ຍິ້ມເລີຍເດ້ ຄັນ 50 ລ້ານ ພໍໄດ້ຊື້ລົດເດ້ບັດນີ້. ບາຍບາຍເດີສາວເວກ ບາຍບາຍ FC ນະ ບາຍບາຍ.